ສະບາຍດີ ສະຫວັດດີຄັບ ພໍ່ແມ່ພີ່ນ້ອງສູ່ຜູ້ທຸກຄົນ ທັງຝັ່ງໄທຝັ່ງລາວ. ພີ່ນ້ອງເອີຍ ບ່າວກ້ອງໄດ້ກັບມາຢູ່ລາວ ຢູ່ໄດ້ 8 ເດືອນເນາະ ຄິດຮອດປະເທດໄທ ຄິດຮອດບ່ອນເຮັດວຽກເຮັດງານ ຄິດຮອດເຖົ້າແກ່ທີ່ເພິ່ນເຄີຍໃຫ້ໂອກາດເຮົາເຮັດວຽກເຮັດງານເນາະ. ເຮົາໄດ້ເກັບເງິນເກັບຄຳແຕ່ລະເດືອນແຕ່ລະມື້ ໄດ້ສົ່ງເງິນສົ່ງຄຳມາໃຫ້ລູກໃຫ້ເຕົ້າ ມາຈຸນເຈືອຄອບຄົວ ໃນໂອກາດທີ່ແບບເຂົາເຈົ້າບໍ່ມີເງິນມີຄຳ ເຮົາກໍຍັງໄດ້ຍື່ນມືໄປຊ່ອຍໃນຈຸດໆນັ້ນໄດ້. ແຕ່ວ່າມາຢູ່ບ້ານບັດຕານີ້ ເວລາເດືອດຮ້ອນຈິງໆ ຈັກຊິໄປຫາທາງໃດບັດຕານີ້ ເວລາມັນບໍ່ມີ ມັນບໍ່ມີຈິງໆ ມັນຊັອດຈິງໆ ພີ່ນ້ອງເອີຍເນາະ. ຄືໃນຈຸດໆນີ້ກັບມາຢູ່ບ້ານ ປາດໂທ້ ພີ່ນ້ອງເອີຍ ບໍ່ແມ່ນຂ້ອຍເວົ້າ ບໍ່ແມ່ນເວົ້າໃຫ້ບ້ານໃຫ້ເມືອງເຈົ້າຂອງ ມັນເປັນຄວາມຈິງທີ່ເຮົາແບບສຳຜັດມາຈິງໆ ປະສົບການຈິງໆ ແລ້ວຈະເປັນບົດຮຽນຈົນຮອດມື້ຕາຍ ແລ້ວກໍຊິມາເວົ້າໃຫ້ພໍ່ແມ່ພີ່ນ້ອງໄດ້ຟັງ ແລ້ວກໍຊິມາເວົ້າໃຫ້ລູກຫຼານໄດ້ຟັງນຳ ຫຼືວ່າໝູ່ຄູ່ທີ່ໄປເຮັດວຽກເຮັດງານທີ່ຄິດຄືບ່າວກ້ອງເນາະ. ໜຶ່ງ ບ່າວກ້ອງຄິດຈັ່ງໃດຄືໄດ້ກັບມາຢູ່ບ້ານເນາະ. ໃນໂອກາດຕອນນັ້ນເນາະ ບ່າວກ້ອງໄດ້ໄປເຮັດວຽກເຮັດງານຢູ່ບາງແຄ ພີ່ນ້ອງເອີຍ ບາງແຄ ແລ້ວກໍຍ້າຍມາຢູ່ໂຄລາດເນາະ. ໃນບາງແຄນັ້ນ ບ່າວກ້ອງເຮັດງານ ກໍຄືເຮັດງານໃນຮ້ານອາຫານ ເງິນເດືອນດີເລີຍແຫຼະ ພີ່ນ້ອງເອີຍ. ເງິນເດືອນນະ ເງິນເດືອນນະ 15,000 16,000 ນະ ຖ້າວ່າບໍ່ພັກນະ ມັນຈະມີມື້ພັກ ເພິ່ນຈະໃຫ້ພັກເດືອນລະສອງສາມເທື່ອນະ ແຕ່ວ່າໃນມື້ວັນພັກນະ ຖ້າວ່າເຈົ້າບໍ່ພັກຈະໄດ້ມື້ລະ 1,000 ບາດນະພີ່ນ້ອງ. ຖ້າໄດ້ອອກງານກໍໄດ້ມື້ລະ 1,000 ບາດອີກເນາະ. ຖ້າໄດ້ອອກງານຄືອອກງານແນວໃດ? ອອກງານທີ່ວ່າເຂົາເຈົ້າມີອອກບູດອອກຫຍັງຫັ້ນນະພີ່ນ້ອງ. ບາງທີມີງານໃຫຍ່ໆ ເຂົາເຈົ້າກໍຈ້າງໄປລົງບູດລົງຫຍັງ ເຮົາກໍໄດ້ໄປໃນຫັ້ນ ເຂົາເຈົ້າກໍໃຫ້ເຮົາອີກຕ່າງຫາກ ເຂົາເຈົ້າບວກໃຫ້ ໂອ້ ໂຄດໄດ້ເງິນດີເນາະຕອນນັ້ນ. ແຕ່ວ່າບ່າວກ້ອງກໍຄືວ່າແຫຼະ ຊ່ວງນັ້ນຈະມີຄ່າໃຊ້ຈ່າຍຫຼາຍ ໜຶ່ງໃນຄອບຄົວເຮົາ ບ່າວກ້ອງຕ້ອງໄດ້ສົ່ງເງິນສອງທາງ ກໍຄືທັງຄອບຄົວບ່າວກ້ອງເອງ ແລ້ວກໍຄອບຄົວເມຍເນາະ. ກໍຄອບຄົວເມຍກໍເດືອນລະ 2-3 ພັນ ພີ່ນ້ອງ ແຕ່ລະຄອບຄົວເນາະ. ແຕ່ເຮົາມາໄລ່ສະເລ່ຍຄ່າໃຊ້ຈ່າຍ ເຮົາກໍເຫຼືອຢູ່ດອກ ຕົກເດືອນລະ 10,000 ກວ່າບາດເນາະ ກໍພໍໄດ້ເກັບເດ້ພີ່ນ້ອງ. ຕອນນັ້ນກໍພໍໄດ້ເກັບ ກໍເກັບມາຕັ້ງຫຼັກຢູ່ໂຄລາດເນາະ. ຢູ່ໂຄລາດກໍໄປເຮັດງານເກືອບປີໜຶ່ງນະ ເກືອບປີໜຶ່ງ ໄລ່ປີໜຶ່ງຫັ້ນແຫຼະ ກໍໄດ້ຢູ່ຕອນແລກເນາະ ຕອນແລກກໍໄດ້ຢູ່ ແຕ່ວ່າກາງເດືອນມາກໍຄືກາງປີເນາະ ກາງປີມາກໍຄືບ່າວກ້ອງເສຍຫຼັກເນາະ ເສຍຫຼັກເສຍຫົວນຳອີກ. ບໍ່ຄິດວ່າພີ່ນ້ອງເຈົ້າຂອງ ກໍບໍ່ແມ່ນວ່າພີ່ນ້ອງເນາະ ລູກຄົນລະແມ່ ແຕ່ວ່າພໍ່ດຽວກັນກັບບ່າວກ້ອງເນາະ. ເຂົາເຈົ້າໄດ້ເລືອດພໍ່ ບ່າວກ້ອງກໍໄດ້ເລືອດພໍ່ ແຕ່ວ່າຄົນລະແມ່ເນາະ. ເພິ່ນໄດ້ຢືມເງິນບ່າວກ້ອງໄປເປີດທຸລະກິດອີກທຸລະກິດໜຶ່ງ ໄປເປີດຮ້ານຂອງເຈົ້າຂອງອີກຮ້ານໜຶ່ງເນາະ. ບ່າວກ້ອງຄິດວ່າບ່າວກ້ອງໃຫ້ເພິ່ນໄປ ແລ້ວເພິ່ນຈະຄືນບ່າວກ້ອງ. ຜ່ານມາເກືອບພໍປີແລ້ວພີ່ນ້ອງເອີຍ ຫຼັງຈາກທີ່ບ່າວກ້ອງມາຈາກໃນຈຸດໆນັ້ນ ບ່າວກ້ອງຍັງບໍ່ທັນໄດ້ເລີຍເນາະ ບໍ່ທັນໄດ້ເງິນເລີຍເນາະ. ຈະໄດ້ເງິນປະມານ 1,000 ບາດນີ້ແຫຼະ ຕອນນັ້ນເນາະພີ່ນ້ອງເນາະ ທີ່ບ່າວກ້ອງກັບມາແລ້ວເພິ່ນໂອນມາໃຫ້ນະ ຊ່ວງລູກບ່າວກ້ອງຊິໄປເຂົ້າໂຮງຮຽນເນາະ ຂໍໄດ້ 1,000 ຕອນນັ້ນ ແລ້ວກໍບໍ່ໃຫ້ມາເລີຍ. ບັດຕອນນີ້ບ່າວກ້ອງກໍເລີຍອະທິບາຍໃຫ້ພີ່ນ້ອງໄດ້ຟັງ ຄົນທີ່ເພິ່ນເຄີຍຟັງຕອນແລກໆນະ ເພິ່ນກໍຄົງຈະຮູ້ດີເນາະພີ່ນ້ອງເນາະ. ໃນຈຸດໆນັ້ນນະ ໂອ້ ບ່າວກ້ອງໄດ້ພິກປ່ຽນຈາກຄວາມຄິດທີ່ແບບ ບ່າວກ້ອງຮັກພີ່ຮັກນ້ອງໃນຕອນນັ້ນນະ ກໍເລີຍເຊົາເລີຍບັດຕອນນີ້ເນາະ ກໍເຊົາເລີຍ ກໍເລີຍມາເອົາຕົວເອງມາເປັນທີ່ຕັ້ງ ເອົາລູກເອົາເມຍ ເອົາພໍ່ເອົາແມ່ມາເປັນທີ່ຕັ້ງເລີຍບັດຕອນນີ້ເນາະ. ເລີຍຫັ້ນບ່າວກ້ອງກໍເສຍຫຼັກເລີຍ ແລ້ວກໍມາສ້າງເນື້ອສ້າງໂຕຢູ່ບ້ານ ແລ້ວກໍແບບມັນບໍ່ຄ່ອຍຂຶ້ນຄ່ອຍເກີນນະພີ່ນ້ອງ ເພາະວ່າເງິນທີ່ເຮົາເກັບເຮົາກຳມາເປັນກ້ອນນະ ເຮົາໄດ້ໃຫ້ເຂົາຢືມໄປນັ້ນນະ ມັນໄດ້ເສຍໃນຈຸດໆນັ້ນ ບ່າວກ້ອງເສຍຫຼັກໄປເດ້ເນາະພີ່ນ້ອງເນາະ. ທີ່ບ່າວກ້ອງຄິດຮອດປະເທດໄທ ຄິດຮອດບ່ອນເຮັດງານເກົ່າຄືຫຍັງ ຄິດຮອດຢູ່ໃສ? ບໍ່ແມ່ນໂຄລາດເດ້ພີ່ນ້ອງ ບ່າວກ້ອງຄິດຮອດຢູ່ບາງແຄ ເພິ່ນກໍຍັງໂທຫາບ່າວກ້ອງມາຕະຫຼອດເນາະ ໂທຫາບ່າວກ້ອງມາຕະຫຼອດ ໃຫ້ 20,000 ພຸ້ນແຫຼະພີ່ນ້ອງ ເງິນເດືອນ ເພາະວ່າບ່າວກ້ອງຄືວ່າຢູ່ນຳເພິ່ນເກືອບ 3 ປີ ຢູ່ໃນຫັ້ນນະ 3 ປີ ກໍຄືເປັນພະນັກງານເກົ່າເນາະ ໄປນັ້ນໄປນີ້ ເຮັດທຸກຢ່າງທຸກແນວທີ່ເພິ່ນສັ່ງເທົ່ານັ້ນ ກໍຄືເຮົາເປັນຄົນຊື່ຫັ້ນນະ ເພິ່ນຮັກເພິ່ນແພງນະໃນຈຸດນີ້. ຢູ່ງ່າຍກິນງ່າຍເນາະ. ແຕ່ວ່າເຮົາມັນຢູ່ໃນຕົວເມືອງ ຄ່າເຊົ່າຄ່າຫຍັງມັນແພງ ຄ່າຫ້ອງຄ່າຫຍັງມັນແພງ ຄ່ານ້ຳຄ່າໃນແພງ ພີ່ນ້ອງ. ຢູ່ບ່ອນບ່າວກ້ອງຢູ່ ມັນກໍເລີຍບໍ່ເຫຼືອບໍ່ຫຼາຍ ບ່າວກ້ອງກໍເລີຍຍ້າຍມາຢູ່ໂຄລາດໃນຕອນນັ້ນເນາະ. ຄືວ່າເຈ້ເພິ່ນກໍເຂົ້າໃຈ ແຕ່ວ່າເພິ່ນກໍຍັງໃຫ້ໂອກາດເຮົາກັບໄປຢູ່ຫັ້ນເນາະ. ເພິ່ນຢາກໃຫ້ໄປຢູ່ ເພາະວ່າເພິ່ນກໍເມື່ອຍ ເມື່ອຍ ເພາະວ່າຄົນທີ່ໄປຢູ່ນຳເພິ່ນກໍຢູ່ບໍ່ຄ່ອຍໄດ້ ເພາະວ່າງານມັນກໍ ມັນຊິໜັກແດ່ບໍ່ໜັກແດ່ ມັນກໍຂຶ້ນນຳລູກຄ້າໜ້ອຍລູກຄ້າຫຼາຍຫັ້ນນະພີ່ນ້ອງ. ເພາະວ່າເຮົາໄປເຮັດຮ້ານອາຫານຫັ້ນນະພີ່ນ້ອງ ຮ້ານອາຫານ ຮ້ານສະເຕັກ ຮ້ານສະເຕັກກໍມີເຂົ້າມີນ້ຳ ຜັດເຂົ້າຜັດນ້ຳຫັ້ນນະພີ່ນ້ອງ. ມັນເປັນເລື່ອງທຳມະດາ ອາຫານແບບ ອາຫານທີ່ເຂົາເຈົ້າແບບເດັກນ້ອຍກິນລາງເທື່ອນະ ຜູ້ໃຫຍ່ເຂົາກິນກໍກິນສະຕອກສະເຕັກໄປເນາະພີ່ນ້ອງເນາະ. ແຕ່ກໍເປັນໂອກາດດີ ບ່າວກ້ອງໄປຢູ່ໃນຫັ້ນ ກໍຄືມີວິຊາຕ່າງໆນານາ ຄືເພິ່ນໄດ້ສິດສອນໃຫ້ຕ່າງໆນານາ ຄືແບບເພິ່ນຮັກເຮົາແບບລູກແບບຫຼານ ກໍເລີຍແບບ ບ່າວກ້ອງກໍເລີຍແບບມັກໃນຈຸດໆນັ້ນ ກໍເລີຍຄິດຮອດ ຄິດຮອດ ລາງເທື່ອກໍໂທຫາເພິ່ນ ຫຼືເພິ່ນກໍໂທຫາ ລາງເທື່ອກໍໄດ້ ກໍມີຄວາມສຳພັນຄືແບບພີ່ນ້ອງ ເພິ່ນຢາກມາຫຼິ້ນຝັ່ງລາວນະ. ແຕ່ບ່າວກ້ອງກໍຍັງບໍ່ອັນນັ້ນປານໃດເນາະພີ່ນ້ອງເນາະ ຍັງບໍ່ທັນຮັບປາກເພິ່ນເນາະ. ເພິ່ນຢາກມາຫາບ່າວກ້ອງເນາະ ແຕ່ວ່າບ່າວກ້ອງກໍຍັງບໍ່ທັນວ່າງທັງຫຍັງເນາະ. ກໍຄືວ່າງກໍຢາກໄປເຮັດວຽກເຮັດງານເລີຍ ເພາະວ່າເຈົ້າຂອງນະບໍ່ມີເງິນ ເວົ້າຈິງໆເດ້ ມີເງິນ 200,000 250,000 200,000 ກີບນີ້ພີ່ນ້ອງ 250,000 ກີບນີ້ ກໍປະມານເກືອບ 500 ບາດນີ້ແຫຼະ ຈັກຮອດບໍ່ຮອດພີ່ນ້ອງເອີຍ ຢູ່ໃນນີ້ແຫຼະ 200-300 ນີ້ແຫຼະ ປະມານນີ້ແຫຼະ. ດຽວນີ້ກໍຄືແຕ່ຖ້າແຕ່ຂາຍມັນໂຕຕາກ ເພາະວ່າຕາກກຳລັງໄດ້ສອງສາມແດດ ໃນທີ່ຜ່ານມາ ໃນມື້ທີ່ຜ່ານມານີ້ປະມານສາມແດດພີ່ນ້ອງ ເຂົາເຈົ້າໃຫ້ຫ້າຫົກແດດພຸ້ນແຫຼະເນາະ. ມັນກໍຈະຂາຍໄດ້ປະມານ 2-3 ລ້ານກີບພີ່ນ້ອງ 2-3 ລ້ານກີບ ປະມານ 5,000 4,000 4,000 ກວ່າບາດ 5,000 ນີ້ແຫຼະພີ່ນ້ອງ ຂາຍແຕ່ລະລອບ ແຕ່ລະລອບ. ແຕ່ວ່າມັນບໍ່ໄດ້ປານນັ້ນນະພີ່ນ້ອງ ໄດ້ກໍຄືເຮົາມາໃຊ້ໜີ້ຄ່າກິນຄ່າຢູ່ນີ້ ຄືບ່າວກ້ອງໄປເຊັນໝູ່ເຊັນຄູ່ ຮ້ານຄ້າຮ້ານຂາຍເຂົາເຈົ້າມາກິນນີ້ພີ່ນ້ອງ ແຕ່ລະມື້ແຕ່ລະເວັນກໍໄດ້ ກໍຄືຢາກໄປເຮັດງານແຫຼະພີ່ນ້ອງເອີຍ. ບ່າວກ້ອງຕັ້ງຫຼັກຢູ່ບ້ານນີ້ ຕັ້ງຫຼັກບໍ່ໄດ້ແນ່ນອນ ຖ້າຈະຢູ່ບ້ານບໍ່ໄດ້ ມີແຕ່ໄປລູກດຽວເນາະ ມີແຕ່ໄປລູກດຽວ. ຢາກໄປຫາເງິນຫາຄຳ ເພື່ອຢາກມາສ້າງອະນາຄົດຂອງເຈົ້າຂອງ ຢາກມາເຮັດເຮືອນ ຍາມເທື່ອພໍ່ແມ່ເຈົ້າຂອງຢາກມາຢູ່ ບ່າວກ້ອງກໍຢາກໃຫ້ເພິ່ນມາຫາ ບາງທີເພິ່ນຢາກມາຫາລູກນະພີ່ນ້ອງ ຄືແມ່ບ່າວກ້ອງ ພໍ່ບ່າວກ້ອງນີ້ຮັກລູກແພງລູກຫຼາຍເນາະ. ບາງເທື່ອບ່າວກ້ອງຊ່ວງປີໃໝ່ຈະເວົ້າເລື່ອງຄວາມທີ່ເຈົ້າຂອງນ້ອຍໃຈໃນເຈົ້າຂອງນີ້ແຫຼະ ເຮັດບໍ່ໄດ້ ເຫຼືອໃຈຈົນໄຫ້ເນາະ ເຫຼືອໃຈຈົນໄຫ້. ດຽວຈັ່ງເວົ້າໃຫ້ພີ່ນ້ອງເພິ່ນຟັງ ເຫຼືອໃຈຫຼາຍ ຈັກຄວາມຊົ່ວຄວາມບໍ່ຊົ່ວແຫຼະພີ່ນ້ອງເອີຍ. ບ່າວກ້ອງເຫຼືອໃຈເຈົ້າຂອງ ເຮັດຫຍັງບໍ່ໄດ້. ເອົ້າ ພີ່ນ້ອງເອີຍ ນີ້ແຫຼະ ການທີ່ເຮົາທີ່ຕັດສິນໃຈມາຢູ່ບ້ານເນາະ ແລ້ວກະເສຍໂອກາດ ແລ້ວກະເສຍເວລາເນາະ ເສຍເວລາທີ່ມາແບບບໍ່ໄດ້ໃຊ້ເວລາຫາເງິນຫັ້ນນະ ບໍ່ໄດ້ໃຊ້ເວລາຫາເງິນ ເສຍເວລາຫາເງິນເຮົາ. ສົມມຸດເຮົາຢູ່ໄທ ເຮົາກໍຄົງຈະໄດ້ໂອກາດໄດ້ຫາເງິນຫຼາຍກວ່ານີ້ເນາະພີ່ນ້ອງເນາະ ໄດ້ໂອກາດຫາເງິນຫຼາຍກວ່ານີ້ ແຕ່ວ່າເຮົາມາເສຍເວລາຢູ່ບ້ານ ໃນຊ່ວງເວລາເຈົ້າຂອງຄິດສັ້ນໆຫັ້ນນະ ເລີຍໄດ້ມາຢູ່ບ້ານພີ່ນ້ອງ. ເຮົາຄິດສັ້ນຫຼາຍ ເຮົາເລີຍໄດ້ມາຢູ່ບ້ານ. ຖ້າວ່າເຮົາຄິດເລື່ອງອະນາຄົດ ເລື່ອງອະນາຄົດຫຼາຍກວ່ານີ້ ກໍຄົງຈະບໍ່ໄດ້ເປັນແບບນີ້ ຄົງບໍ່ໄດ້ມາຈົ່ມ ຄົງບໍ່ໄດ້ມາຄິດຫຼາຍຂະໜາດນີ້ເນາະພີ່ນ້ອງເນາະ. ເອົ້າ ຈົ່ມຫຼາຍ ພີ່ນ້ອງກໍຄົງຊິວ່າແຫຼະເນາະ. ດຽວຈັກມື້ຊິພາພໍ່ແມ່ພີ່ນ້ອງໄປເບິ່ງພາບບັນຍາກາດການເປັນຢູ່ໃນໝູ່ບ້ານໃນປັດຈຸບັນນີ້ ຄືວ່າໄວລຸ້ນເນາະ ຄົນໄດ້ລູກໄດ້ເມຍ ລຸ້ນດຽວຄາວດຽວກັບບ່າວກ້ອງນີ້ຈະບໍ່ມີແລ້ວ. ແລ້ວກໍຈະໄປຫາຖາມຄົນທີ່ເຂົາຢູ່ໃນໝູ່ບ້ານ ເຂົາຄິດຈັ່ງໃດໃນການໃຊ້ຊີວິດໃນບ້ານເຮົາ ໃນເມືອງເຮົາ ໃນຊ່ວງເວລານີ້ ແລ້ວຈາກໄຮ່ຈາກນາແລ້ວ ຊິດຳເນີນການໃຊ້ຊີວິດຕໍ່ຈັ່ງໃດເນາະ. ເຮົາຈັ່ງໄປຖາມຄົນທີ່ເຂົາເຈົ້າຢູ່ໃນໝູ່ບ້ານນຳກັນເນາະພີ່ນ້ອງເນາະ. ເພາະວ່າບ່າວກ້ອງກະ ຄັນເວົ້າຄົນດຽວ ມັນກະຊິເໝືອນເວີເກີນໄປ ເໝືອນເຈົ້າຂອງແຕ່ງເລື່ອງຂຶ້ນມາຫຼາຍ. ດຽວພີ່ນ້ອງເພິ່ນຊິວ່າເນາະ ວ່າກ້ອງແຕ່ງເລື່ອງຂຶ້ນມາເລົ່າຈັ່ງຊັ້ນຈັ່ງຊີ້ ບໍ່ແມ່ນເນາະພີ່ນ້ອງ. ຄືບ່າວກ້ອງເວົ້າຕາມຄວາມເປັນຈິງທີ່ບ່າວກ້ອງປະສົບເຈີມາ ເລີຍມາເວົ້າໃຫ້ພີ່ນ້ອງເພິ່ນຟັງເນາະພີ່ນ້ອງເນາະ. ເອົາ ປະມານນີ້ພີ່ນ້ອງ ຂອບຄຸນຫຼາຍໆທີ່ໃຫ້ການຕິດຕາມຮັບຊົມບ່າວກ້ອງເດີ ພີ່ນ້ອງເອີຍ.